ຕອນນີ້ບັນຍາກາດຢູ່ແຖວເຂດ ນີ້ຄືງານດອງແຖວເຂດສຸດເນາະ ກໍຈະປະມານນີ້ພີ່ນ້ອງ ກັບສາວເມືອງໂປນເຮົາຫຼາຍໆເນາະ ເຂົ້າໃຈເຂົາໜ້ອຍໜຶ່ງເນາະ. ແລະນີ້ຄືສາວໆທີ່ເຂົາເຈົ້າມາຮ່ວມງານເນາະນີ້ ແລະນີ້ຄືວິທີກິນເຂົ້າເຂົາເຈົ້າເນາະນີ້ ຢູ່ຕາມເຮືອນຕາມຫຍັງ. ຕອນນັ້ນຈະເປັນພາຂວັນທີ່ເຈົ້າສາວເຂົາເຈົ້າເລີ່ມຈະໄປນະ. ອັນນີ້ຄືປ້າເຮົາແນະນຳທີ່ໃຫ້ເມືອເນາະພີ່ນ້ອງນີ້ ເພິ່ນຢາກເມືອແລ້ວບໍ່ມີລົດເມືອ. ນີ້ ອັນນີ້ຜູ້ສາວນີ້ກໍຮາວກະແດະກະແດນຢູ່ນີ້ ຖ້າເຕັ້ນເພິ່ນເບິ່ງ ຍົກໂປ້ຍົກຫຍັງຢູ່. ນີ້ກໍຈະປະມານນີ້ເນາະ ດອງແຖວເຂດນອກນະ. ນີ້ທາງນີ້ກໍຜູ້ເບິ່ງທ່າເຕັ້ນເອື້ອຍນີ້ບໍ່ ໂອ້ ໂຍກແຮງນະ. ນີ້ກໍຄືໄວລຸ້ນແຖວເຂດຊົນນະບົດນະ ນີ້ເມົາເລີຍນະພີ່ນ້ອງນະ. ທາງນັ້ນກໍຍົກຕີນຍົກຫຍັງຢູ່ ເພິ່ນເຕັ້ນນີ້. ອັນນີ້ຄືຢູ່ເຮືອນເຈົ້າບ່າວເນາະ ເຂົາໄດ້ມາສົ່ງໄພ້ຢູ່ເຮືອນເຈົ້າບ່າວພີ່ນ້ອງ. ເມົາແອະເມົາແອນຢູ່ພີ່ນ້ອງເອີຍນີ້. ຕອນນີ້ບັນຍາກາດຢູ່ແຖວເຂດ ນີ້ຄືງານດອງແຖວເຂດສຸດເນາະ ກໍຈະປະມານນີ້ພີ່ນ້ອງເອີຍ. ມັນຈະມີໝູ່ຫຼາຍຄົນມາຊຸມແຊວດຽວນີ້ແຫຼະພີ່ນ້ອງ. ນີ້ຄືມາຜູກແຂນອັນເຈົ້າສາວເດີ. ນີ້ຄືໄວລຸ້ນເນາະ ດອງແຖວເຂດນອກມັນຈະບໍ່ຄືອັນນັ້ນແຖວເຂດໃນເມືອງເດີ. ເຂົາຈະໃສ່ຊຸດທຳມະດານີ້ແຫຼະ. ເອົາປັດເອົາ ແລະບວກອີກກັບສາວເມືອງໂປນເຮົາຫຼາຍໆເນາະ ເຂົ້າໃຈເຂົາໜ້ອຍໜຶ່ງເນາະ ບັດນີ້. ເຊິ່ງຕອນນີ້ກຳລັງ ອັນນີ້ຄືເຄື່ອງສຽງເຂົາເຈົ້າເນາະ ນີ້ຄົນກໍມາຮ່ວມເຕັມຢູ່ເນາະນີ້. ນີ້ຈະເປັນໝູ່ຄູ່ເຮົາມາ ນີ້ຄືດອງອັນນະ ດອງລ້ານສາວເນາະ ຢູ່ເຮືອນເຮົາເອງເນາະ. ນີ້ບັນຍາກາດກໍຈະປະມານນີ້ນະພີ່ນ້ອງ. ທາງນັ້ນຈະເປັນເຖົ້າແກ່ເຂົາເຈົ້າເນາະ ເພິ່ນກິນເຂົ້າກິນນ້ຳ ແລ້ວກໍຕຽມກຳລັງຊິໄປເນາະນີ້. ນີ້ເຫັນບໍ່ ໂຕນີ້ຈະເປັນສາວໜຸ່ມເຂົາເຈົ້າເນາະ. ນີ້ ໂຕນັ້ນກໍຈະເປັນຫ້ອງນ້ຳເຮົາເນາະ ຢູ່ຕໍ່ໜ້າເລີຍນະ. ອັນນີ້ຄືຈະເປັນເຮືອນເຮົາເນາະ ເພາະວ່າມັນຈະມີນັ້ນ ເພາະເຮືອນເຮົາກໍຍັງບໍ່ໄດ້ສະຫຼອງບໍ່ໄດ້ຫຍັງເນາະ ແຕ່ວ່າຂຶ້ນໄປເຮັດກິນກ່ອນພີ່ນ້ອງ. ອັນນີ້ຜູ້ເຮັດກິນ ຫຼືວ່າພວກມືສັງຫານ ຫຼືວ່າເດັກເສີບເນາະ ເພາະວ່າກໍຄືອັນນັ້ນ ເດັກເສີບກໍຈະເປັນພີ່ນ້ອງເຮົາເອງເນາະ ອ້າຍນ້ອງທີ່ເຂົາເຈົ້າມາຊ່ອຍຫັ້ນເນາະ ຂໍແຮງເຂົາເຈົ້ານີ້. ນີ້ ຕົວນີ້ກໍຈະເປັນອ້າຍນ້ອງເຮົາເອງເດ້ ທາງນີ້ ທາງນັ້ນກໍຈະເປັນເຄື່ອງສຽງ ແລ້ວກໍຕົວນີ້ກໍຈະເປັນເຂົາເຈົ້າໂຮມມາຜູກແຂນນັ້ນ ຜູກແຂນຜູກຫຍັງແຫຼະພີ່ນ້ອງເອີຍ. ນີ້ ກຽມວ່າຊິໄປສົ່ງອັນນັ້ນເນາະ ຊິໄປສົ່ງໄພ້ຢູ່ບ້ານນາລາຍນະພີ່ນ້ອງນະ. ນີ້ຄືເຮົາເຈົ້າສາວນີ້ຢູ່ບ້ານນາບໍ່ນະ. ຂອງກິນຂອງຢູ່ກໍຈະປະມານມີຄວາຍນະ ຄວາຍໂຕໜຶ່ງ ແລ້ວກໍງົວໂຕໜຶ່ງເນາະ ຄ່າກິນແບບ ຄ່າໃນວັນດອງນະ ວັນທີ່ເຂົາເຈົ້າມາໂຮມກັນເນາະ ບໍ່ວ່າຈະເປັນພີ່ນ້ອງຢູ່ໃກ້ຫຼືໄກກໍມາໂຮມກັນຄືນຳກັນໝົດເລີຍພີ່ນ້ອງ. ມາກິນມາໂຮມມາແຊວນຳກັນເນາະ ເພາະວ່າດອງບໍ່ໄດ້ມີບັດຊອກບັດເຊີນອີ່ຫຍັງພີ່ນ້ອງ ຢູ່ແຖວນອກນະ. ເຂົາເຈົ້າຈະເຮັດແບບນີ້ ມີແຕ່ໄປເວົ້າອັນນັ້ນ ເວົ້າໃຫ້ໝູ່ມາ ໄປບອກໄປຫຍັງເນາະ ໄປບອກໄປກ່າວນັ້ນພີ່ນ້ອງ ຫຼືວ່າເອື້ອຍນ້ອງເຂົາເຈົ້າເນາະ ແບບເຊື້ອສາຍອີ່ຫຍັງນະ ແລ້ວກໍມາໂຮມມາກິນອີ່ຫຍັງນຳກັນ. ນີ້ ຕອນນີ້ກຳລັງເສີບເນາະ ພະນັກງານນະ ແບບ ກໍບໍ່ແມ່ນວ່າພະນັກງານເສີບນະ ແຕ່ວ່າຈະເປັນນັ້ນພີ່ນ້ອງເຮົານະ ເຫັນບໍ່ ເຈົ້າມາຊ່ອຍວຽກ ແລ້ວກໍເຮົາແບບໄປບອກເຂົາວ່າມາຊ່ອຍນີ້ເດີ ແລ້ວກໍເຂົາເຈົ້າມາຊ່ອຍ ເຮົາກໍຈະມາເສີບແບບແຂກອີ່ຫຍັງມານະເນາະ ຮອດໂມງກິນແລ້ວກໍກິນ ເພາະວ່າດອງແຖວເຂດນອກນະ ເພາະວ່າງົວໂຕໜຶ່ງ ຄວາຍໂຕໜຶ່ງ ແຕ່ວ່າມັນບໍ່ຢາກພໍນະ ເພາະວ່າເຂົາກິນນະສອງມື້ເນາະ. ເມື່ອວານນີ້ກໍກິນພີ່ນ້ອງ ເມື່ອວານນີ້ກໍກິນໝົດມື້ເນາະ ກິນງົວເມື່ອວານ. ມື້ນີ້ມາກໍຕໍ່ນັ້ນຄວາຍໂຕໜຶ່ງເນາະ ກິນໝົດມື້ອີກ. ຄັນວ່າ ຄັນຊິທຽບໃສ່ຄວາມສິ້ນເປືອງນະ ກໍຈະແມ່ນຫຼັກໆ ກໍແມ່ນຂອງກິນພີ່ນ້ອງ ຫຼັກໆຈະເປັນຂອງກິນເນາະ ເຮົາຕ້ອງໄດ້ກຸ້ມເຂົາເນາະ. ນີ້ກໍຄືເຫັນນັ້ນແຫຼະ ນີ້ ທາງນີ້ເຂົາເຈົ້າຊິກິນເຂົ້າເປັນແບບທຳມະດາເນາະ ບໍ່ໄດ້ນັ່ງໂຕະນັ່ງຕັ່ງ ທາງນີ້ຈະຂຶ້ນກິນຢູ່ເຮືອນ. ທາງນັ້ນກໍຈະເປັນພໍ່ແມ່ເຮົາເນາະ ແລ້ວກໍຫຼານສາວເນາະ ກຽມມັດແຂນມັດຫຍັງ ແລ້ວກໍກຽມຊິໄປພີ່ນ້ອງ. ເພາະວ່າຢູ່ແຖວນອກນະ ມັນບໍ່ຄືໃນເມືອງເຂົາແຕ່ງດອງຫັ້ນນະ. ນີ້ມັນຈະແຕກຕ່າງບ່ອນວ່າ ຄັນວ່າຢູ່ໃນເມືອງອາດຈະໄດ້ກິນກັບເຈົ້າບ່າວເຈົ້າສາວໝົດມື້ໝົດເວັນເນາະ, ແຕ່ເທື່ອນີ້ນະ ຈະເປັນກິນເຮືອນໃຜເຮືອນມັນເນາະ. ຢູ່ເຮືອນເຈົ້າບ່າວກໍຈະຮັບຜິດຊອບເອົາເອງເນາະ, ຢູ່ເຮືອນເຈົ້າສາວກໍຮັບຜິດຊອບເອົາເອງນີ້. ອັນນີ້ຈະເປັນດອງອັນນັ້ນຢູ່ແຖວນອກເນາະ ຢູ່ເຂດຊົນນະບົດນະ. ໂຕນີ້ຈະເປັນຫຼານສາວນັ້ນຄົນແລກເນາະ ຫຼືວ່າຄົນທຳອິດທີ່ເຂົາເຈົ້າເອົາຜົວເນາະ. ໂຕນີ້ກໍຈະເປັນເພື່ອນເຈົ້າສາວນີ້ເຕັມນັ້ນເດ້ ຊັ້ນນະ. ຕອນນີ້ກໍໄດ້ມາຮອດອັນນັ້ນ ບ້ານນັ້ນນະເນາະ, ອັນນີ້ຄືຢູ່ບ້ານນັ້ນແຫຼະ. ຜູ້ ທາງນີ້ກໍເຕັ້ນໂຍະເຕັ້ນຢອງຢູ່. ໂອ້ ທາງນັ້ນກໍໂຍກແອວໂຍກຊ້າຍໂຍກຂວານະ, ກິນແລ້ວກໍເຕັ້ນນະ ເຕັ້ນແອນເນາະ. ທາງນັ້ນກໍເມົາແລ້ວ ທາແປ້ງທາຫຍັງ, ມັນຈະແຕກຕ່າງກັບດອງໃນເມືອງເດີພີ່ນ້ອງເດີ. ນີ້ ໂອ້ ຈະມີຜູ້ເຖົ້າຜູ້ແກ່ ຜູ້ເຖົ້າກໍສ່ວນຫຼາຍກໍເຂົາເຈົ້າບໍ່ໄດ້ຫຼິ້ນປານໃດເນາະ ຢູ່ແຖວນອກ. ສ່ວນຫຼາຍກໍຈະເປັນໄວລຸ້ນໄວໜຸ່ມເຈົ້າເນາະ. ນີ້ ທາງນັ້ນກໍເຕັ້ນ ທາງນີ້ກໍເຕັ້ນເນາະ. ໂອ້ ແອວໂຍດແອວຍ້ອນ ບໍ່ວ່າທາງນັ້ນກໍຈະໃສ່ໝວກໃສ່ກຸບໄປ ເຮັດເອົາທີ່ສະບາຍໃຈເນາະ ສະບາຍໃຈໃຜມັນເລີຍ ບໍ່ໄດ້ເປັນລະບົບລະບຽບປານໃດພີ່ນ້ອງເອີຍ. ດອງແຖວນອກກໍຄືດອງແຖວນອກເນາະ ມັນຊິໃຫ້ຄືໃນເມືອງມັນກໍບໍ່ຄື. ນີ້ ແຕ່ວ່າເຂົາເຈົ້າຊິກິນນັ້ນ ຍອມຮັບວ່າຂອງກິນນີ້ຕ້ອງເຕັມທີ່ເນາະ ຂອງກິນ. ນີ້ ໂຕນີ້ກໍຈະເປັນທາງເຂດໄວລຸ້ນເຂົາເຈົ້າເນາະ ໄວລຸ້ນແຖວເຂດບ້ານນາລາຍ. ເພາະວ່າຄັນວ່າຫຍັງກໍເປັນຫຼານສາວ ເຮົາກໍເປັນອາບ່າວ ກໍຈະເປັນເຈົ້າໂຄດເນາະແທນ. ທາງນີ້ກໍຈະເປັນໄວລຸ້ນນະ ເຫັນບໍ່ ເຕັ້ນໂຍະເຕັ້ນຢອງຢູ່ທາງນີ້ກໍໄດ້ ເຕັ້ນຍົກແອວຍົກຊ້າຍຍົກຂວາຢູ່ ກໍບໍ່ວ່າກັນພີ່ນ້ອງເອີຍ ເອົາທີ່ສະບາຍໃຈເລີຍ. ທາງນັ້ນກໍຍົກແອວຍົກຊ້າຍຍົກຂວາຢູ່ ເຕັ້ນເຕັ້ນວ່າຊັ້ນ ເມົາເລີຍທາງນັ້ນນະ. ນີ້ ທາງນີ້ກໍຜູ້ນັ່ງກໍນັ່ງເນາະ ຜູ້ນັ່ງນີ້ຄືຜູ້ທີ່ມານຳຫຼັງນະ. ນີ້ ທາງນີ້ກໍຈັບໂຖນັ້ນເບຍ ມາຍິນເບຍ ມາເສີບເບຍໃຫ້ ບໍ່ກິນກໍບໍ່ໄດ້ແລ້ວ ມົວມາຈ້ຳມືເນາະ. ທາງນັ້ນຈະເປັນຜູ້ຄຸມເຄື່ອງສຽງ ຈືນຢູ່ ເມົາເດ້. ໂອ້ ຜູ້ທີ່ເມືອກໍເມືອ ຜູ້ທີ່ມາກໍມານະ ເພາະວ່າມັນບໍ່ໄດ້ເປັນໂມງເປັນຍາມເນາະ ເປັນວ່າ ກໍວ່າ ຄືເວົ້າງ່າຍໆວ່າດອງແຖວເຂດນອກນະ ຄືເຂົາມາຊ່ອຍຕອນໃດກໍຈະໄດ້ກິນຕອນນັ້ນເນາະ ເພາະວ່າມັນບໍ່ຄືໃນເມືອງ ເພາະວ່າມັນຈະເປັນຮອດໂມງຮອດຍາມແລ້ວ ອັນກາຍໂມງກາຍຍາມແລ້ວຈະບໍ່ໄດ້ກິນເນາະ. ເພາະວ່າແຖວນອກນີ້ເຈົ້າມາຊ່ອຍຕອນໃດ ເຈົ້າມາຊ່ອຍແຕ່ເຊົ້າກໍໄດ້ກິນຕອນເຊົ້າ ເຈົ້າມາຊ່ອຍຕອນແລງກໍເຈົ້າໄດ້ກິນຕອນແລງເນາະ. ນີ້ ທາງນີ້ກໍຍັງໂອ້ລົມກັນວ່າຊິເມືອຕອນຈັກໂມງ ຊິໄປຈັກໂມງນີ້ ເຫັນບໍ່? ນີ້ກໍຈະເປັນເດັກນ້ອຍ ເຂົາເຈົ້າຖ້າເກັບເຄື່ອງເກັບຫຍັງມາໄປຂາຍພີ່ນ້ອງ ເກັບກະປ໋ອງເກັບຫຍັງ ເດັກນ້ອຍເຂົາເຈົ້າກໍໄດ້ ນີ້ ເຫັນບໍ່? ທາງນັ້ນກໍຈະເປັນເຖົ້າແກ່ເນາະ ເປັນຜູ້ເຖົ້າ ນີ້ໃສ່ເຕັ້ນເອື້ອຍນະເບິ່ງເນາະ ໃສ່ກຸບໃສ່ຫຍັງໄປພີ່ນ້ອງເອີຍ ຄ້າຍໆຄືແບບບໍ່ແມ່ນງານດອງນະ ແຕ່ວ່າອັນນີ້ມັນເປັນງານດອງແຖວເຂດນອກ ມັນກໍຈະເປັນແບບນີ້. ນີ້ ອັນນີ້ ທາງນີ້ກໍຈະເປັນລຸງເຂົາເນາະ ຍ່າງມາ ນີ້ກຽມເມືອແລ້ວນະ ນີ້ກໍຮອດໂມງເມືອແລ້ວ. ໂອ້ ທາແປ້ງທາຫຍັງເຕັມໝົດຕົນໂຕພີ່ນ້ອງ ບໍ່ວ່າຈະເປັນໜຸ່ມສາວອີ່ຫຍັງກໍຕ້ອງໄດ້ທາໝົດເນາະ ເພາະວ່າໝູ່ເອງຫັ້ນແຫຼະໄດ້ທາໃສ່. ນີ້ ໂອ້ ທາງນີ້ກໍຈັບຈອກເບີນຢູ່ ທາງນັ້ນກໍ ນີ້ຄືເດັກນ້ອຍເນາະ ຜູ້ຢູ່ເທິງຜູ້ກໍກິນເດ້ພີ່ນ້ອງ ເຂົາເຮັດກິນຢູ່ເທິງເນາະ. ໂຕະນີ້ໄປໝົດແລ້ວ ເລີ່ມໄປໝົດແລ້ວ ເມົາເລີຍເດ້. ໂອ້ ໂອ້ ຍັງໂຍະຢູ່ ຜູ້ຍັງບໍ່ໄດ້ເມົາຄັກກໍຍັງໂຍະໂຍນຍ້ອນຢູ່. ຕອນນີ້ເຮົາກໍຊິຂຶ້ນຊວນອັນນັ້ນ ເຈົ້າໂຄດ ຫຼືວ່າໝູ່ແບບມານຳກັນ ເຈົ້າໂຄດມານຳກັນ ເຮົາກໍເປັນເຈົ້າໂຄດ ເພາະວ່າເຂົາເຈົ້າຢາກເມືອແລ້ວເນາະ ຫຼັງຈາກທີ່ມັນເລີ່ມຈະຄ່ຳແລ້ວ. ເພາະວ່າຜູ້ທີ່ຍັງກິນເຫຼົ້າຫັ້ນເດ້ ຜູ້ມານຳກັນແບບຜູ້ເຖົ້າຜູ້ແກ່ເຂົາເຈົ້າເນາະ ຍັງບໍ່ໄດ້ລົງຢູ່ ຍັງກິນເຫຼົ້າກິນຫຍັງຢູ່ ເຮົາກໍຈັ່ງຕ້ອງຈຳເປັນໄດ້ຂຶ້ນມາຕາມ ມານຳເອົາ. ໂອ້ ຍັງລົມກັນຢູ່ທາງນີ້ ນີ້ ເພິ່ນບອກວ່າຢ່າພ້າວ ຢ່າພ້າວວ່າ ແປັບໜຶ່ງຫັ້ນນະ ແຕ່ຄືວ່າແຫຼະ ຄົນກິນເຫຼົ້າເນາະ ມັນກໍຢາກຍາວແດ່ໜ້ອຍໜຶ່ງ ຄືວ່າໜ້ອຍໜຶ່ງຂອງເຂົານີ້ຈະເປັນ 2-3 ຊົ່ວໂມງພີ່ນ້ອງ. ເຮົາກໍຈຳເປັນຕ້ອງໄດ້ຖ້າເນາະ ເພາະວ່າເຈົ້າໂຄດເດ້ ມານຳກັນເດ້ ເພິ່ງພາເຂົາ ເຮົາກໍຈຳເປັນຕ້ອງໄດ້ຖ້າເຂົາເນາະ. ອັນນີ້ຄືຢູ່ເຮືອນເຈົ້າບ່າວແລ້ວ ເຮົາມາຮອດນະ ເຮືອນເຈົ້າບ່າວ ມາສົ່ງເປັນທີ່ຮຽບຮ້ອຍເນາະ ເຮົາກໍມາກິນຢູ່ພີ້ພີ່ນ້ອງ. ທາງນີ້ກໍຈະເປັນງົວເຂົາເຈົ້າຂ້າເນາະ ເວົ້າງ່າຍວ່າສະເພາະລວມນັ້ນ ດອງງານດຽວນັ້ນກໍຈະຕົກຢູ່ປະມານສາມໂຕເນາະ ງົວສອງໂຕ ຄວາຍໂຕໜຶ່ງພີ່ນ້ອງ. ຖືວ່າຈົບງານເນາະ ມັນກໍຈະມີໝູອີ່ຫຍັງອີກ ເຮົາກໍຕ້ອງໄດ້ຊື້ເພີ່ມຫັ້ນນະ ໂຕໃດບໍ່ພໍໂຕໃດນະ. ແຕ່ຄັນວ່າຄຳວ່າແບບໝູ່ມາຊ່ອຍມາຫຍັງກໍບໍ່ໄດ້ຫຼາຍເດ້ພີ່ນ້ອງ ສ່ວນຫຼາຍກໍມາກິນນັ້ນເດ້. ທາງນີ້ກໍຈະກິນແບບນີ້ເນາະ ສ່ວນນີ້ຈະເປັນນ້ອງຊາຍຫຼ້າເນາະ ສ່ວນຜູ້ທີ່ມານຳເຮົານີ້ ເວົ້າງ່າຍເຈົ້າໂຄດມານຳກັນເດ້ ທີມງານເຮົາກໍຢູ່ໃນນີ້ແຫຼະເນາະພີ່ນ້ອງ. ຫິວເຂົ້າເລີຍເດ້ ມັນຄ່ຳແລ້ວເນາະ ຈຳເປັນແລ້ວຕ້ອງໄດ້ກິນ ແນວໃດກໍກິນໄດ້ໝົດເນາະ. ທ່ານນັ້ນກໍຍັງຍົກແກ້ວຢູ່ ນີ້ ຄົນກໍເລີ່ມຫ່າງແລ້ວພີ່ນ້ອງ ຕອນເຊົ້າຄົນຈະຫຼາຍໆແດ່ ຕອນເຊົ້າກໍດີ. ອັນນີ້ກໍເລີ່ມຄ່ຳແລ້ວ ກໍເລີ່ມເມືອໃຜເມືອມັນແລ້ວເນາະ ນີ້ ນີ້ ທາງນີ້ກໍຍັງກິນຢູ່ພຸ້ນ ຍ່ອຍໆ ຍຳຍ່ອຍໆຢູ່ ເບຍກໍຍັງບໍ່ໝົດເນາະ ກິນໃຫ້ອີ່ມກ່ອນ ເພາະວ່າຢ້ານເມົາເດ້. ໂອ້ ກິນກໍຍັງເຫຼືອຕຳບັກຫຸ່ງພີ່ນ້ອງ ງົວຄວາຍເຂົາເຈົ້າກິນໝົດແລ້ວນະ ນີ້ກໍຄ່ຳແລ້ວ. ສຽງຕູ້ສຽງເພງກໍຍັງດັງຫຶ້ນໆຢູ່ເນາະ ນີ້ ໄດ້ຈ້ຳເອົາ ເພາະວ່າຂັ້ນຕອນສຸດທ້າຍເດ້ ຄືຊິໝົດແລ້ວ ງົວຄວາຍເຂົາເຈົ້າກໍໄດ້ ເຈົ້າກິນອີ່ຫຼີອີ່ຫຼໍເດ້ພີ່ນ້ອງ ຢູ່ບ້ານນອກ ໜັກຂອງກິນນີ້ແຫຼະເນາະ ເພາະວ່າຄົນມາ ມັນບໍ່ໄດ້ມາບາດດຽວຫັ້ນນະ ຜູ້ນີ້ມາ ຜູ້ນັ້ນເມືອ ຜູ້ນັ້ນເມືອ ຜູ້ນີ້ມາ ແຕ່ເຮົາກໍຕ້ອງໄດ້ເສີບຕະຫຼອດ. ມັນຍາກບ່ອນນີ້ແຫຼະ ຄືດອງໃນບ້ານນອກ ຖ້າແຕ່ເປັນໃນເມືອງນະ ຄັນໂມງຄືໂມງນະ ເຈົ້າມາບໍ່ທັນ ເຈົ້າກໍບໍ່ໄດ້ກິນນະ ມັນກໍສະບາຍແນວໜຶ່ງນະ ແຕ່ຢູ່ແຖວນອກແລ້ວມັນບໍ່ໄດ້ພີ່ນ້ອງ ມັນຕ້ອງໄດ້ກິນນຳກັນໝົດສູ່ຄູ່ສູ່ຄົນທີ່ມາ ບໍ່ວ່າຊິໂມງໃດຍາມໃດກໍຕ້ອງໄດ້ກິນນະ ພວກທີ່ມາຊ່ອຍນະ ເວົ້າງ່າຍຜູ້ໃຫຍ່ກັນ ພວກຜູ້ເຖົ້າຜູ້ແກ່ທີ່ເຈົ້າມາຊ່ອຍ ຕອນນີ້ກໍເຂົາໄດ້ຂຶ້ນລົດເນາະ ນີ້ ອັນນີ້ຄືລົດອັນນັ້ນ ລົດທີ່ມາສົ່ງໄພເນາະ ຄືລົດແຖວເຂດເຮົາເນາະ ລົດພາຍເຈົ້າໂຄດພາຍເຮົາ ທີ່ເຊົ່າລົດເຂົາເຈົ້ານີ້ ໄດ້ເມືອນີ້ ຕຽມຢາກເມືອແລ້ວເນາະ ທາງນັ້ນກໍຍັງຍົກຈອກອັນນັ້ນ ຍື່ນຈອກໃຫ້ກິນຢູ່ ນີ້ ຍັງໂສ້ກັນຢູ່ ຢາກເມືອຕອນໃດນະ ນີ້ນະ ເມົາແລ້ວ ເມົາທັງສອງອັນນີ້ກໍໄດ້ ໂອ້ ເມົາແລ້ວກໍມີຫຼາຍເລື່ອງຫຼາຍແນວທີ່ໂອ້ລົມກັນເນາະ. ນີ້ ທາງນີ້ກໍຈະເປັນອ້າຍນະ ມາບອກໃຫ້ຂຶ້ນໄປນຳອັນນັ້ນແຫຼະ ຕາເຖົ້ານັ້ນຄືເກົ່າພີ່ນ້ອງເອີຍ. ເວົ້າງ່າຍຄືພໍ່ເຖົ້າເຮົາຫັ້ນແຫຼະເນາະ ພໍ່ເຖົ້າ ບໍ່ແມ່ນພໍ່ເຖົ້າແທ້ເນາະ ພໍ່ເຖົ້າແບບຮັກແພງກັນນະພີ່ນ້ອງ. ເຮົາກໍຈຳເປັນຕ້ອງໄດ້ຂຶ້ນໄປນຳອີກຮອບສອງເນາະ. ນີ້ຮອບ ຄືນມາຮອບສອງ. ຄລິບນີ້ກໍຂໍຈົບພຽງສ່ຳນີ້ເນາະພີ່ນ້ອງ. ຝາກກົດໄລກົດແຊເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮົາ.